ຫຼັງຈາກຝົນຕົກມື້ຄືນເນາະທຸກຄົນ ກໍເລີຍມື້ນີ້ໄດ້ໂອກາດອອກມາໄຮ່ມານາ ກໍເລີຍເຫັນໝາກຫອຍນຳໄຮ່ນຳນາຫັ້ນນະ ກໍເລີຍຄິດວ່າ ໂອ້ ວ່າເອົາເມືອຕົ້ມ ແລ້ວກໍເຮັດນ້ຳຈິ້ມຊີຟູດຫັ້ນນະ ຄືຊິແຊບວ່າ ກໍເລີຍເລາະຫາເກັບ ກໍພໍໄດ້ເກັບຢູ່ໄດ໋ທຸກຄົນ. ມັນຢູ່ນຳໄຮ່ນາຫັ້ນນະ ມັນຢູ່ນຳແບບວ່ານຳນ້ຳນະ ນຳນ້ຳນຳໄຮ່ນານະ ກໍຊິມີໄຮ່ລະໜ່ວຍສອງໜ່ວຍພໍໄດ້ເກັບ ເພາະວ່າມັນເປັນນາຫວ່ານເນາະ ແລ້ວມັນຢູ່ນຳໄຮ່ນາ ຢູ່ນຳບ່ອນເຮົາຫວ່ານເຂົ້າຫັ້ນນະ. ຫາເລາະເກັບໄປ ທີແລກຫັ້ນວ່າຊິອອກມາຫາເຫັດເຜາະ ແຕ່ວ່າບໍ່ມີເຫັດເຜາະ ກໍເລີຍຍ່າງລົງນຳໄຮ່ນາ ພັດໄປເຫັນໝາກຫອຍ ກໍເລີຍຖືໂອກາດເກັບຫອຍເລີຍບາດນີ້. ບໍ່ຮູ້ວ່າມີໃຜມັກກິນຄືກັນບໍ່ເນາະ ແບບວ່າເຮົາລ້າງດີໆ ແລ້ວກະໜຶ້ງ ແລ້ວກະເຮັດນ້ຳຈິ້ມຫັ້ນນະທຸກຄົນ ເຮັດນ້ຳຈິ້ມຊີຟູດ ແບບວ່າສົ້ມປ່ຽວຫວານຫັ້ນນະ ແລ້ວກະຈິ້ມນ້ຳຈິ້ມ ຄືເປັນອີ່ຫຍັງທີ່ແຊບ. ກໍຫາເລາະເກັບນຳໄຮ່ນາເນາະ ກໍທັງມີທັງໜ່ວຍນ້ອຍໜ່ວຍໃຫຍ່. ອັນນີ້ແມ່ນໄຮ່ນາເຂົ້າຫວ່ານນະທຸກຄົນ ມັນກໍອອກບໍ່ຢາກງາມປານໃດ ອອກເປັນສີຫ່າງໆແດ່ ເປັນນາຫວ່ານ. ປີນີ້ເຮັດນາຫວ່ານນະ ປີນີ້ນະ ດຽວມາເບິ່ງກັນວ່າມັນຊິໄດ້ເຂົ້າ ຫຼືມັນຊິຫຼຸບ. ເດ້ ກໍຊິປະມານນີ້ ຫວ່ານກໍບໍ່ໄດ້ຫວ່ານອັນນັ້ນປານໃດດອກ ບໍ່ໄດ້ຫວ່ານຖີ່ປານໃດ ຫວ່ານຫ່າງຢູ່. ມີທັງໜ່ວຍນ້ອຍໜ່ວຍໃຫຍ່ ກໍເກັບໄປເລື້ອຍໆ. ໜ່ວຍໃຫຍ່ກໍໃຫຍ່ໆໄດ໋ ໄຂ່ເຕັມທ້ອງໄດ໋ ໜ່ວຍໃຫຍ່ຫະ ມັນເລີ່ມໄຂ່ແລ້ວເນາະ. ໄດ້ທັງກະປູ ໄດ້ທັງອັນນັ້ນ. ດຽວຊິໃຫ້ເບິ່ງເຂົ້າທຸກຄົນຫັ້ນນະ ເຂົ້າກຳລັງອອກ ກຳລັງງາມ. ຄືຊິອີກປະມານສອງສາມມື້ ຄືຊິໄດ້ຫວ່ານຜຸຍຢູ່ດອກ ເພາະວ່າເຂົ້າມັນຂຶ້ນແລ້ວຫັ້ນນະ ແລ້ວກໍມັນມີນ້ຳແລ້ວ ຄືຊິໄດ້ເອົາຜຸຍອອກມາຫວ່ານ. ກໍຊິປະມານນີ້ທຸກຄົນ ຫັ້ນເດ ໄຮ່ນາ ໃຫ້ເບິ່ງບັນຍາກາດທົ່ງໄຮ່ທົ່ງນາບ້ານເຮົາເນາະ. ນີ້ຄືທົ່ງໄຮ່ທົ່ງນາ ພາບບັນຍາກາດບ້ານເຮົາທີ່ສວຍສົດງົດງາມ. ອາກາດຄືອາກາດບໍລິສຸດໄດ໋ທຸກຄົນ ອາກາດບໍລິສຸດສະບາຍ ບໍ່ມີຝຸ່ນບໍ່ມີຫຍັງໃດ໋ ໃຫ້ວ່າສະບາຍເລີຍ ສູດອາກາດໄດ້ເຕັມປອດ. ນີ້ແມ່ນຜົນງານທີ່ເຮົາໄດ້ທຸກຄົນ ຫຼາຍເຕີບໄດ໋ ເກືອບເຄິ່ງຄຸນ້ອຍ.